ອ້າວ ມື້ນີ້ກໍມາພົບພໍ້ກັບເຖົ້າແຣັບເປີເນາະ ເພິ່ນກຳລັງທຳງານຂົນດິນຈີ່ໃຫ້ພໍ່ຊິກໍ່ເຊົາໂຊເນາະ. ເພິ່ນວ່າຢາກໄດ້ລົດ ຢາກໄດ້ລົດຫຼິ້ນເນາະ ຢາກໄດ້ລົດດາມ ເພິ່ນວ່າ ລົດດາມ ລົດຈົກ ຮະ ລົດພອດບໍ່? ກໍເລີຍມາຂົນດິນຈີ່ ໃຊ້ແຮງງານເນາະ. ໂອ້ ເພິ່ນຢາກໄດ້ລົດພອດ ເພິ່ນວ່າຈິລົດມາຫຼິ້ນ ລົດດາມກັບລົດພອດ ລົດດາມກັບລົດພອດ ເພິ່ນວ່າ. ເອົາ ເພິ່ນກຳລັງຂົນດິນຈີ່ຊ່ອຍພໍ່. ເຈົ້າ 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 ຊື້ລົດດາມໃຫ້. ເອົາ ຂົນ ຂົນມາໃຫ້ໝົດ. ຊ່ວຍສະໜັບສະໜູນແດ່ເນາະ ພໍ່ແມ່ພີ່ນ້ອງເຮົາ. ເຖົ້າແຣັບເປີໄດ້ມືກັບມື ພິການມືແຕ່ນ້ອຍເນາະ. ນີ້ເບິ່ງຊ້າຍ ວິທີການເພິ່ນຂົນດິນຈີ່ ອຸ້ມເອົາເນາະ ນີ້ໄດ້ເນາະ. ມືໜຶ່ງຈັບໄດ້ ມືໜຶ່ງຈັບບໍ່ໄດ້. ເພິ່ນກະ ຊີວິດເພິ່ນນີ້ແຫຼະ ໄປນຳພໍ່ໄປນຳແມ່. ບໍ່ຢູ່ເຊົາ ພໍ່ໄປໃສແມ່ໄປໃສກະໄປ ຕ້ອຍໆແຫຼະ. ເພິ່ນຂົນດິນຈີ່ ຊິກໍ່ເຊົາໂຊພີ່ນ້ອງ. ເອົາເດ້ ສາມກ້ອນນະ ເອົາມາເລີຍ. ຢາກໄດ້ລົດຟອດບໍ່? ລົດຟອດກັບລົດດາມ ລົດຟອດກັບລົດດາມ. ຄັນໜຶ່ງເທົ່າໃດວະ? ຄັນໜຶ່ງ ຄັນລະແສນ ໂອ້ ແສນກີບພຸ້ນບໍ່? ແພງແນ່ເນາະ. ເພິ່ນບໍ່ມີເງິນເລີຍ ມາຮັບຈ້າງຊ່ວຍພໍ່. ພໍ່ກໍໄດ້ ພໍ່ກໍບໍ່ມີເງິນຊິຊື້ໃຫ້ເນາະ ເຮັດຮັບຈ້າງຮັບບາຍນຳເຂົາ ໄດ້ຈັ່ງໄດ້ເງິນຊື້ລູກເອີຍ. ພໍ່ກໍເລົ່າລົດ ພໍ່ກໍທຸກຍາກຄືກັນ ຫາເຊົ້າກິນຄ່ຳຄືກັນນີ້. ເອົາ ໂກ້ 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 ໂກ້. ເຈັບບໍ່? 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 ອ້າວ ຂອບໃຈທີ່ຮັບຊົມພີ່ນ້ອງ ກົດໄລກົດແຊ ຕິດຕາມເຖົ້າແຣັບນີ້ເດີ. ແລ້ວລະບໍ່ເຮີ້ຍ? ໂອເຄເນາະ. ເອົາ ເອົາກ່ອນສຸດທ້າຍ ເອົາມາ ເອົາມາເລີຍຊະ ເອົາ ປິດສາກ ປິດວິດີໂອນີ້ ເອົາມາ ເອົາໄວ້. ກ່ອນນີ້ກ່ອນສຸດທ້າຍຖືວ່າ ໂອເຄ ເຮົາໄດ້ລົດ ເພິ່ນບອກອີກໄດ໋ ເດ້. ມືກັບເພິ່ນ ມືເພິ່ນພິການແຕ່ເກີດ. ເອົາ ກົດໄລກົດແຊກົດຕິດຕາມໃຫ້ພີ່ນ້ອງເຮົາ ຂອບໃຈ.